ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ພາມາເບິ່ງ ບ່າວຫຼັ່ງເດີນທາງມາຮອດມາເຖິງນະ ໝູ່ບ້ານແຫ່ງໜຶ່ງ ເຊິ່ງວ່າຢູ່ກາງປ່າກາງດອຍ ຢູ່ຈອມພູຈອມຜາ ຢູ່ໄກຈາກຕົວເມືອງຫຼາຍກິໂລເນາະ. ເຊິ່ງວ່າໝູ່ບ້ານນີ້ກະຊື່ວ່າບ້ານຕາດຕະແຫຼເນາະ. ເຊິ່ງວ່າໝູ່ບ້ານແຫ່ງນີ້ນີ້ ປ້າ ພໍ່ແມ່ພີ່ນ້ອງນະ ມີນ້ຳຕົກຕາດຢູ່ບ່ອນດ້ານເທິງນີ້ນະ ເປັນນ້ຳຕົກຕາດທີ່ສວຍງາມທີ່ສຸດເລີຍ. ແຕ່ວ່າໜ້າເສຍດາຍທີ່ຊ່ວງນີ້ບໍ່ມີນ້ຳເນາະ ນ້ຳແຫ້ງ. ໝູ່ບ້ານເຂົາເຈົ້າກໍຈະຢູ່ທາງດ້ານນີ້ ເສັ້ນທາງລຳບາກເນາະ. ຖ້າວ່າເສັ້ນທາງດີນີ້ ຕໍ່ໄປນີ້ໝູ່ບ້ານນີ້ອາດຈະເປັນແຫຼ່ງທ່ອງທ່ຽວ. ດຽວມາເບິ່ງເນາະວ່າຮ້ານຂາຍເຄື່ອງເຂົາເຈົ້າຂາຍຫຍັງແດ່ນີ້. ບ່າວຫຼັ່ງມາເຫັນນ້ຳມັນນີ້ ອັນນີ້ນ້ຳມັນແອັດຊັງເນາະ ພາສາລາວວ່ານ້ຳມັນແອັດຊັງ. ລິດໜຶ່ງນີ້ເທົ່າໃດ? 36 ລິດໜຶ່ງ 36,000 ກີບເນາະ. ເພິ່ນຂາຍເຄື່ອງດື່ມເຄື່ອງຫຍັງຢູ່ນີ້. M100 ດຽວຈະຊື້ M100 ຊ່ວຍປ໋ອງໜຶ່ງ 10,000 ກີບເນາະ. ອໍ ຖືວ່າລາຄາເຄື່ອງດື່ມນີ້ຈະເທົ່າກັບຢູ່ໃນເມືອງເນາະ ແຕ່ວ່ານ້ຳມັນແອັດຊັງນີ້ຈະແພງກວ່າໜ້ອຍໜຶ່ງ. ເອົາກຳໄລເນາະ. ໂອ້ ບໍ່ກຳໄລນີ້ບໍ່ໄດ້ເດ້ ເສັ້ນທາງລຳບາກເດ້. ໂອເຄ ເອົາ ເຫັນເອື້ອຍເພິ່ນໄປໃສນີ້? ຢອມເມີ ຄຶດສະເອະ. ຄຶດສະເອະ ແປວ່າຫຍັງ? ເອົາ ຟືນແມ່ນບໍ່? ແມ່ນ. ເອະ ແປວ່າຟືນ. ຂ້ອຍຈື່ແຕ່ວ່າເອະ ແປວ່າຟືນ. ເອົາພາໄປຕັດຟືນເນາະ. ໄກບໍ່ໄປເອົາຟືນນີ້? ໄກ. ຍ່າງໄປເນາະ. ໄປທຸກມື້ບໍ່? ທຸກມື້. ຊ່ວງນີ້ເປັນຊ່ວງລະດູເກັບຟືນເນາະ. ຄັນບໍ່ໄປຊ່ວງນີ້ຝົນຕົກນີ້ບໍ່ມີຟືນເດ້ເນາະ. ຂອບລະເຢືອມ ຂອບໃຈ. ພໍດີຊື້ເຄື່ອງດື່ມ ແລ້ວກໍເຫັນເອື້ອຍເພິ່ນໄປຕັດຟືນ. ອັນນີ້ເນາະ ອັນນີ້ກໍເປັນຮ້ານຂາຍເຄື່ອງ. ກ່ອນຈະເຂົ້າໄປໃນໝູ່ບ້ານກໍມີຮ້ານຂາຍເຄື່ອງ ຂາຍຂະໜົມຂະຕົ້ມ ເຄື່ອງດື່ມ ມີນ້ຳມັນແອັດຊັງພ້ອມເນາະ. ສະເພາະວ່າເມື່ອກີ້ເຫັນປິດຮ້ານນະ ເຈົ້າຂອງຮ້ານເມື່ອກີ້ ລາວມາຕັກນ້ຳໄກຂະໜາດ ພຸ້ນ ຍ່າງໄປພຸ້ນເນາະ. ບ້ານຕາດຕະແຫຼ. ໝູ່ບ້ານນີ້ກໍມີໄຟຟ້າໃຊ້ແລ້ວເນາະ ແຕ່ວ່າເລື່ອງນ້ຳກິນນີ້ ເຂົາເຈົ້າຍັງກິນນ້ຳຫ້ວຍ ນ້ຳທຳມະຊາດຢູ່ເນາະ ຍັງບໍ່ມີໂຮງງານນ້ຳດື່ມເທື່ອ ເພາະວ່າເສັ້ນທາງມາບ້ານນີ້ລຳບາກເນາະ ຢູ່ຈອມດອຍ. ໝູ່ບ້ານນີ້ຖ້າວ່າເສັ້ນທາງດີນີ້ ຈະເປັນບ່ອນທ່ອງທ່ຽວໄດ້ ເພາະວ່າມີຕາດຕະແຫຼ ສວຍງາມຂະໜາດໃດ ຕາດຕະແຫຼນີ້. ນີ້ກໍລົດແທຣັກເຕີເນາະ ຊາວເມືອງເຂົາເຈົ້າມາຊື້ສາລີ. ມາຮອດກາງບ້ານແລ້ວ ປະເດັນຊາວບ້ານຕາກເຂົ້າ. ໂອ້ ຕາກແລ້ວລະບໍ່? ແຫ້ງແລ້ວບໍ່ເຂົ້ານະ? ແຫ້ງແລ້ວ. ຕາກຈັກມື້ນີ້ແຫ້ງນີ້? ແຫ້ງລະ. ບັນຍາກາດພາຍໃນບ້ານເນາະ. ຊາວບ້ານຢູ່ນີ້ກໍຍັງແບບໃຊ້ຊີວິດແບບດັ້ງເດີມຢູ່ນະ ພໍ່ແມ່ພີ່ນ້ອງ. ບາງຄອບຄົວມີໂຮງສີເຂົ້າກໍຈະສະບາຍເນາະ ສີເຂົ້າ, ແຕ່ວ່າບາງຄອບຄົວນີ້ຍັງບໍ່ທັນມີໂຮງສີເຂົ້າ ກໍຕຳເຂົ້າເນາະ. ກໍຖືວ່າຍັງໃຊ້ຊີວິດແບບດັ້ງເດີມ ເພາະວ່າອີກຢ່າງເສັ້ນທາງມາຮອດໝູ່ບ້ານນີ້ກໍລຳບາກແດ່ ແລ້ວກໍຢູ່ໄກຕົວເມືອງແດ່ເນາະ. ໂດຍສະເພາະຍາມຝົນນີ້ ລົດຈັກນີ້ ຝົນຕົກໜັກນີ້ມາບໍ່ໄດ້ເລີຍ. ໂອ້ ເປັນໝູ່ບ້ານທີ່ກວ້າງເນາະ ຢູ່ຈອມພູພີ້ນະ ຢູ່ແບບລຶກລັບ ຢູ່ກາງປ່າກາງດອຍເລີຍ. ດຽວມື້ນີ້ຈະມາເກັບພາບບັນຍາກາດຢູ່ໝູ່ບ້ານແຫ່ງນີ້ໃຫ້ເບິ່ງໃຫ້ຊົມນຳກັນເນາະ. ເພິ່ນແຕ່ງເຂົ້າ ແຕ່ງມັນລະອຽດເນາະ. ເຄ່ຍໆມັນໃຫ້ມັນສະກັນ. ຄັນບໍ່ເຮັດແບບນີ້ນີ້ບໍ່ແຫ້ງເດ້ເນາະ. ຕາກທຸກມື້ບໍ່ເຂົ້ານີ້? ຕາກທຸກມື້ ທຸກມື້ເນາະ. ມີຫຼາຍເດ້ເຂົ້າຢູ່ບ້ານນີ້ນະ ເຫັນໄຮ່ເຂົ້າບັກຫຼາຍໆ. ຮຽບຮ້ອຍເນາະ. ມື້ນີ້ກໍຍັງຢູ່ບ້ານຕາດຕະແລ ເມືອງຮຸນ ແຂວງອຸດົມໄຊເນາະ ຢູ່ພາກເໜືອຂອງປະເທດລາວ ຢູ່ບໍລິເວນຊາຍແດນເມືອງຮຸນກັບເມືອງປາກແບງເນາະ. ແຕ່ວ່າໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ກາງປ່າກາງດອຍ ຢູ່ແບບລຶກລັບ ກໍວ່າແມ່ນເນາະ ເພາະວ່າຢູ່ໄກຈາກຕົວເມືອງ ເສັ້ນທາງກວ່າຈະມາຮອດມາເຖິງກໍ ປາດໂທ້ ບໍ່ແມ່ນທຳມະດາ ລຳບາກທີ່ສຸດເລີຍ. ໝູ່ບ້ານແຫ່ງນີ້ກໍບໍ່ມີນ້ຳດື່ມ ເພາະວ່າເປັນເລື່ອງປົກກະຕິຢູ່ແລ້ວ ຢູ່ດອຍຈະບໍ່ມີໂຮງງານນ້ຳດື່ມ ເພາະວ່າຢູ່ໄກຕົວເມືອງ ເສັ້ນທາງບໍ່ດີ ແຕ່ວ່າມີໄຟຟ້າໃຊ້ເນາະ. ເຖິງວ່າບໍ່ມີໂຮງງານນ້ຳດື່ມ ແຕ່ຊາວບ້ານນີ້ກໍຍັງມີນ້ຳກິນເນາະ ບໍ່ມີນ້ຳກິນໃດ໋ ເຂົາເຈົ້າກິນນ້ຳຫ້ວຍ ນ້ຳທຳມະຊາດເນາະ. ແຕ່ວ່ານ້ຳຫ້ວຍຢູ່ດອຍຈະແຕກຕ່າງກັບນ້ຳຫ້ວຍໃນເມືອງ ເພາະວ່າຢູ່ດອຍບໍ່ມີການຖິ້ມຂີ້ເຫຍື້ອຊະຊາຍລົງແມ່ນ້ຳເນາະ. ອີກຢ່າງນ້ຳຫ້ວຍນີ້ກໍເປັນນ້ຳຫ້ວຍທີ່ໄຫຼມາແຕ່ພຸ້ນ ຈອມພູພຸ້ນເນາະ. ຊາວບ້ານກໍຈະພາກັນໄປກະຕຸກ ເອົາກະຕຸກໄປຕັກເອົານ້ຳເນາະ. ໄປທາງໃດ? ອັນນີ້ບໍ່ໄກຫຼາຍເດ້. ບໍ່ໄກ ທຳມະດາ. ທາງຍ່າງໄປດີເນາະ. ໄປເອົາ. ຕົກລົງຈັ່ງໃດເນາະ ບາດນີ້ພໍ່ເຖົ້າວ່າໄກ ອັນນີ້ວ່າບໍ່ໄກ. ເຮືອນຢູ່ນີ້ສ່ວນຫຼາຍແຕ່ງເຮືອນໄມ້ແປ້ນມາເນາະ ເພາະວ່າຊາວບ້ານຢູ່ນີ້ກໍມີລາຍໄດ້ຫຼາຍເດ້ ເຂົາເຈົ້າເຮັດໄຮ່ເຂົ້າໄຮ່ສາລີນີ້ ເຮືອນງາມມາເນາະ. ໂອ້ຍ ໂອ້ຍ. ນີ້ ໂຮງຮຽນກໍຈະຢູ່ທາງດ້ານເທິງນີ້ເນາະ ເປັນໂຮງຮຽນຊັ້ນປະຖົມເນາະ. ທາງພຸ້ນກໍເປັນໄຮ່ເຂົ້າ ໄຮ່ເຂົ້າໄຮ່ສາລີ ເປັນຕູບ ມີຕູບຖຽງໄຮ່ເນາະ. ໝູ່ບ້ານກໍຈະຢູ່ທາງດ້ານນີ້. ໂອ້ ແຕ່ເສຍດາຍຍ້ອນແສງ ແສງແດດຕ້ອງມາທາງພີ້ ເລີຍບໍ່ເຫັນດີປານໃດ. ເບິ່ງເນາະ ໝູ່ບ້ານ ເປັນໝູ່ບ້ານວັດທະນະທຳເນາະ ມີແຫຼ່ງທ່ອງທ່ຽວກໍຄືນ້ຳຕົກຕາດຕະແລ ເປັນນ້ຳຕົກຕາດທີ່ສວຍງາມທີ່ສຸດຢູ່ພາກເໜືອແຂວງອຸດົມໄຊເນາະ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ແຕ່ວ່າໜ້າເສຍດາຍເສັ້ນທາງມາຈະຄ່ອນຂ້າງລຳບາກ ແລ້ວກໍຢູ່ໄກຕົວເມືອງແດ່. ໝູ່ບ້ານນີ້ກໍມີໄຟຟ້າໃຊ້ສະດວກສະບາຍເນາະ. ຊາວບ້ານຢູ່ນີ້ດຳລົງຊີວິດແບບດັ້ງເດີມ ຫາຢູ່ຫາກິນຕາມທຳມະຊາດເນາະ ແຕ່ວ່າມີອາຊີບ ມີລາຍໄດ້ໝັ້ນຄົງຈາກການເຮັດໄຮ່ເຮັດສວນເນາະ ໂດຍສະເພາະແມ່ນໄຮ່ສາລີ ໄຮ່ເຂົ້າ ໄຮ່ເຂົ້ານີ້ເປັນຕົ້ນເລີຍເນາະ ເພາະວ່າມີຫຼາຍແຖວນີ້ນະ. ທາງດ້ານນັ້ນກໍມີການປັບເດີ່ນ ເລີ່ມຈະແປງເຮືອນ ຂະຫຍັບຂະຫຍາຍອອກໄປເທື່ອເລັກເທື່ອນ້ອຍເນາະ ນັບມື້ນັບກວ້າງຂຶ້ນ ໝູ່ບ້ານແຫ່ງນີ້ນະ. ປາດ ເນາະ.